ວັນນີ້ເຄື່ອງມາຮອດສະຫວັນນະເຂດແລ້ວເດີພີ່ນ້ອງເດີ. ວັນນີ້ກໍວັນທິດ ວັນທິດວັນທີເທົ່າໃດເນາະ ມື້ນີ້ເນາະ ວັນທີ 29 ບໍ່? ມາຮອດສະຫວັນນະເຂດ ເຄື່ອງກໍຫຼາຍຄືເກົ່າພີ່ນ້ອງ ຫຼາຍກວ່າເກົ່າ ປີໃໝ່ ທີມງານເບົາຫຼ້າຂົນສົ່ງໄທລາວ ສາຂາສະຫວັນນະເຂດ ຄຳມ່ວນ ເອົາລົງບ່ອນດຽວພີ່ນ້ອງ ກຳລັງເອົາສິ່ງເອົາຂອງລົງຢູ່ຕອນນີ້ ຂອງກໍຫຼາຍຄືເກົ່າ. ຂອບໃຈນຳລູກຄ້າທີ່ໃຊ້ບໍລິການທີມງານເບົາຫຼ້າດ້ວຍດີສະເໝີມາ ທີ່ໃຫ້ຄວາມໄວ້ວາງໃຈ ທີ່ໄດ້ຢູ່ກັບພີ່ກັບນ້ອງໄປດົນໆ. ເອົາ ມາຮອດນີ້ກໍຂໍຈົບຄລິບນີ້ໄວ້ສາກ່ອນພີ່ນ້ອງ.